ນີ້ເນາະ ເຮົາກໍນັ່ງຫຼິ້ນ ນັ່ງຜິງໄຟເນາະ ແຕ່ບໍ່ແມ່ນວ່າພວກນາງມິງ ນາງມິດນີ້ເນາະ ເຂົາເຈົ້າບໍ່ຢາກເວົ້າປານໃດ ແຕ່ວ່າເຂົາເຈົ້າກໍຍັງ ພາສາລາວກໍຍັງບໍ່ຄ່ອຍເວົ້າປານໃດ. ທຸກຄົນ ຕອນນີ້ບ່າວໂມຍຢູ່ໃນໝູ່ບ້ານກັນດອນເນາະ ໃນໝູ່ບ້ານກັນດອນ ໃນເຂດຊົນນະບົດເນາະ. ອັນນີ້ກໍຈະແມ່ນເຮືອນຂອງເຂົາເຈົ້າເນາະ ໃນໝູ່ບ້ານນີ້. ນີ້ກໍຈະແມ່ນເຮືອນຂອງເຂົາເຈົ້າເດີ. ຢູ່ເຄິ່ງກາງມັນຈະແມ່ນສາລາເດີພີ່ນ້ອງ ບ່ອນທີ່ເຂົາເຈົ້າລວມ ຫຼືວ່າເຮັດວຽກ ຫຼືວ່າແກ້ຮີດເນາະ ເຂົາເຈົ້າກໍຈະເຮັດບ່ອນນັ້ນນີ້ເນາະ. ບັນຍາກາດກໍຝົນຕົກເດີຊ່ວງນີ້ເດີ ຝົນຕົກບໍ່ຢຸດ ຝົນຕົກປະມານຫ້າມື້ເຕັມແລ້ວເດ້ ທັງກາງຄືນກາງເວັນ ແຕ່ວ່າຕົກກໍບໍ່ໄດ້ແຮງເນາະ ແຕ່ວ່າມັນກໍຈະບໍ່ຢຸດເດີ ຝົນຕົກຕະຫຼອດຢູ່ນີ້. ບັນຍາກາດກໍປະມານນີ້ແຫຼະ. ໂອ້ ແຕ່ວ່າຝົນຕົກແລ້ວ ຕອນນີ້ຝົນກຳລັງມາເດີ. ໂອເຄ ເຮົາຈະເລາະໄປໃນໝູ່ບ້ານນີ້ເນາະ ແລ້ວເຮົາຈະເບິ່ງວິຖີຊີວິດໃນເຂດຊົນນະບົດເຂົາເຈົ້າ ວ່າເຂົາເຈົ້າເຮັດຫຍັງແດ່ເນາະ. ໂອເຄ ນີ້ກໍຈະແມ່ນບ້ານເຮືອນຂອງເຂົາເຈົ້າເນາະ. ເຂົາເຈົ້າກໍບໍ່ແມ່ນວ່າ ເພາະວ່າທາງໝູ່ບ້ານກັນດອນນີ້ ເຂົາເຈົ້າມີໄມ້ຫຼາຍພີ່ນ້ອງ ມີໄມ້ແປກເນາະ ເຈົ້າກໍສາມາດເລື່ອຍໄດ້ເນາະ ເຮັດເຮືອນ ສາມາດເຮືອນເລື່ອຍໄດ້ ກໍເລີຍມີເຮືອນຢູ່. ໝູ່ບ້ານນີ້ກໍປະມານນີ້ແຫຼະນີ້. ໂອ້ ແຕ່ວ່າຝົນຕົກນີ້ ບ່າວໂມຍກຳລັງລົງໄປຖ່າຍ ເຈີຝົນນີ້. ວ້າວ ໂຊ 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 ຝົນຕົກເວີຍ ຝົນຕົກເວີຍ ຝົນຕົກ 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 ພີ່ນ້ອງ ຕົກ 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 ຕົກ. ວ່າຊິເລາະໄປຖ່າຍ ພໍດີຝົນຕົກ ໜ້າຈະຂຶ້ນຢູ່ເທິງເຮືອນແລ້ວນີ້ ຖ່າຍຢູ່ເທິງເຮືອນເລີຍ ຝົນກໍຕົກນີ້. ນີ້ກໍຈະແມ່ນສາລາເດີ ຢູ່ເທິງນີ້ເດີ ນີ້ຈະເປັນສາລາ. ວ້າວ ຝົນຕົກ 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 ວ້າຍ ວ້າຍ ວ້າຍ. ເຮົາກໍຊິຂຶ້ນໄປຢູ່ ໂອ້ ປີນີ້ພໍດີຝົນຕົກ. ໃນໝູ່ບ້ານນີ້ກໍປະມານນີ້ນະພີ່ນ້ອງ. ອັນນັ້ນກໍຈະແມ່ນສາລາເດີ ສາລາໃນໝູ່ບ້ານ ໃນເຂດຊົນນະບົດ ເຂົາເຈົ້າເຮັດຫຍັງເນາະ ທີ່ຊີວິດຂອງເຂົາ. ວ່າຊິເລາະໄປ ແຕ່ວ່າຝົນມັນຕົກ ຕົກແຮງອີ່ຫຼີພີ່ນ້ອງ. ໃນໝູ່ບ້ານນີ້ກໍປະມານນີ້ແຫຼະ. ບ້ານເຂົາເຈົ້າງຽບໆເດ້. ຈະແມ່ນສາລາ ສາລາບ້ານເຂົາເຈົ້າເຮັດວຽກເຮັດງານ ຫຼືວ່າເຮັດຮີດແກ້ຮີດແກ້ຫຍັງທຸກຄົນ ແຕ່ວ່າງຽບ. ສາລາບ່ອນທີ່ເຂົາເຈົ້າເຮັດວຽກນີ້. ມີແຕ່ໝີແປຢູ່ນີ້. ແຕ່ວ່າຝົນຕົກເນາະ ບ່າວໂມຍກໍເລີຍໜ້າຈະບໍ່ໄດ້ເລາະດອກ ຝົນຕົກນະ. ກ້ອງອາດຈະມົວໆ ຝົນຕົກຢູ່ນະ. ດຽວເຮົາກໍຈະໄປເບິ່ງວ່າຕອນເຊົ້ານີ້ເຂົາເຈົ້າເຮັດຫຍັງ ຄອບຄົວຂອງເອື້ອຍຫັ້ນເນາະ. ກ້ອງອາດຈະບໍ່ແຈ້ງປານໃດນະ. ຝົນຕົກຂຶ້ນນີ້ເນາະ. ພໍດີຊ່ວງນີ້ກໍອາກາດຈະໜາວພີ່ນ້ອງ ກໍເລີຍນັ່ງຜິງໄຟ. ອັນນີ້ກໍຈະແມ່ນລູກຂອງເອື້ອຍເພິ່ນເນາະ ລູກຂອງເອື້ອຍ. ອັນນີ້ກໍລູກສາວລາວເດີ. ລູກສາວເດີ ລູກສາວເດີ ຍັງໂສດ ຍັງແຟນບໍ່ຮູ້ເດີ. ອັນນີ້ກໍລູກສາວລາວເດີ ລູກຫຼ້າ ສາວຫຼ້າ ສາວກາງ. ນີ້ກໍຄືເອື້ອຍເນາະ ແມ່ບຸນອູ້ມ. ອັນນີ້ກໍອ້າຍເນາະ ພໍ່ຂອງລາວ. ນີ້ລູກລາວໝົດເດ້ນີ້ເດ້. ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ນອນຜູ້ໜຶ່ງ ແປດ ເກົ້າ ເກົ້າ ຍັງສອງຄົນຍັງນອນຢູ່ ຍັງບໍ່ທັນຕື່ນ. ລູກສາວລວມທັງໝົດກະ ໜຶ່ງ ສອງ ສາມ ສີ່ ຫ້າ ຫົກຄົນພີ່ນ້ອງ ລູກຊາຍສາມຄົນ. ນີ້ເນາະ ກໍຄືຄອບຄົວກຳລັງຈີ່ໜູເດີພີ່ນ້ອງ ຈີ່ໜູຕອນນີ້. ມາແມ່ ນັ່ງຜິງໄຟຢູ່ນີ້. ອັນນີ້ກໍລູກສາວເດີນີ້ເດີ ຍິງສາວເດີ ສາວເມເດີ ສາວລົດເມ ສາວລົດເມ ສາວລົດເມພີ່ນ້ອງ. ແຕ່ວ່າທີ່ຈິງບ່າວໂມຢາກໄປຖ່າຍໃນໝູ່ບ້ານນີ້ ແຕ່ວ່າຝົນມັນຕົກກໍເລີຍຖ່າຍຍາກພີ່ນ້ອງເດີ. ຝົນຕົກບໍ່ໄຫວລົງໄປຖ່າຍ ໄປຖ່າຍຢູ່ເທິງເຮືອນກ່ອນ. ມື້ນີ້ ມື້ໜ້າກໍຈຶ່ງຊິຖ່າຍຢູ່ລຸ່ມເນາະ. ອັນນີ້ຄືສາວມິງເດີ ອັນນີ້ຄືສາວເມກ ອັນນັ້ນກໍຄືສາວມິກ ອັນນັ້ນຄືສາວມິດ. ມີແຕ່ເມົາໝົດເດ້ ສາວເມຢູ່ພຸ້ນເນາະ. ຜູ້ນັ້ນມີຜົວເດີ ຜູ້ນັ້ນເນາະ ເອົາຜົວແລ້ວ ມີລູກສອງຄົນ ແຕ່ແມ່ນລູກເອື້ອຍໝົດເດີ. ນີ້ແຫຼະວິຖີຊີວິດໃນເຂດຊົນນະບົດເນາະ. ເຈົ້າເຫັນຕອນນີ້ກຳລັງເຮັດຫຍັງອັນນີ້? ແກງ ແກງອະໄລ? ແກງຜັກ ແກງຜັກ ຜັກອະໄລ? ຜັກກາດ ຜັກກາດຄຳ. ໂອ້ ຄວາມລຳບາກຂອງບ່າວໂມຍໃນການເດີນທາງຮອດໝູ່ບ້ານກັນດອນນີ້ ກໍບໍ່ແມ່ນເລື່ອງງ່າຍພີ່ນ້ອງ ຍາກອີ່ຫຼີໃນການເດີນທາງ. ກ້ອງອາດຈະບໍ່ແຈ້ງເນາະ ອາດຈະມືດໜ້ອຍໜຶ່ງ ເພາະວ່າທາງນີ້ມີປະຕູເນາະ ທາງນີ້ມືດອີ່ຫຼີ. ເປີດປະຕູກໍໜ້າຈະແຈ້ງຢູ່. ອ້າຍຄົນລະເມ. ນີ້ລູກສາວລາວໝົດແລ້ວເດ້ນີ້ ສີ່ຄົນນີ້ ນັ່ງອ້ອມແອ້ມກັນຢູ່. ນີ້ສະຫາຍບຸນອຸ້ມເດ້ນີ້ເດ້ ບຸນອຸ້ມບຸນແອວ ບຸນອຸ້ມລະບຸນແອວ ລະບຸນແອວລະບຸນອຸ້ມ. ມັກຜູ້ໃດເລືອກເອົາແລ້ວເດີ ນີ້ນະ ມີແຕ່ລູກສາວໝົດ ລູກຊາຍມີແຕ່ຜູ້ດຽວນີ້ຢູ່ນີ້ ແຕ່ຍັງອີກສອງຄົນຍັງບໍ່ທັນຕື່ນ. ມີລູກຫຼາຍຄົນເດີ ໃນຊົນເຜົ່າເຮົາເນາະ ຊົນເຜົ່າກະຕູເຮົາເນາະ ມີຫຼາຍຄົນແຮ່ງດີ ວ່າເຮັດວຽກເຮັດງານ ລຸກເຕເວີຍ. ເບິ່ງເນາະວ່າເຂົາເຈົ້າເຮັດກິນແນວໃດຈັ່ງໃດເນາະ ຜັກກາດເນາະ ກຳລັງຕົ້ມນ້ຳ ຕົ້ມນ້ຳຊິລວກຜັກກາດບໍ່? ຕາຍລະ ໂອ້ ຕາຍ ຕາຍລະບໍ່? ຍັງບໍ່ທັນຕາຍຕິໝານີ້ ມັນນອນ ມັນໜາວ. ມີແຟນແລ້ວບໍ່ແມ່ງ? ມີແລ້ວເນາະ ເຮງເນາະ ເຮງຈອບຢູ່ເຊົ້າແລງ ເຊົ້າແລງ. ນີ້ເດີ ໂສດເດີ ຍັງນ້ອຍໆນີ້ ຄົນນີ້ກໍຍັງນ້ອຍໆ ມີແຕ່ຄົນນີ້ລະໃຫຍ່. ບໍ່ໄດ້ນ້ອຍ ໂດ ຂ້ອຍໃຫຍ່ແລ້ວເດີ ເປັນສາວກໍຍັງວ່າຂ້ອຍນ້ອຍບໍ່ໄດ້ເດ້. ນີ້ເນາະ ເຮົາກຳລັງຫຼິ້ນ ນັ່ງຜິງໄຟເນາະ ແຕ່ບໍ່ແມ່ນວ່າພວກນາງມິງ ນາງມິດນີ້ເນາະ ເຂົາເຈົ້າບໍ່ຢາກເວົ້າປານໃດ ແຕ່ວ່າເຂົາເຈົ້າກໍຍັງ ພາສາລາວກໍຍັງບໍ່ຄ່ອຍເວົ້າປານໃດເນາະ. ໃນໝູ່ບ້ານນີ້ກໍສ່ວນຫຼາຍເຂົາເຈົ້າຈະເວົ້າພາສາກະຕູ ເວົ້າພາສາລາວໜ້ອຍດຽວ. ມີແຕ່ລູກສາວເດີ ຜູ້ໃດສົນໃຈກໍສາມາດມາແວ່ມາເບິ່ງໃນໝູ່ບ້ານກັນດອນເດີ ເຜົ່າກະຕູເນາະ. ຢູ່ທ່າແຕງກໍມີຄືກັນກັນດອນ. ໄດ້ບໍ່ ຢູ່ຫັ້ນໄດ້ບໍ່? ບໍ່ໄດ້. ໂອ້ ບໍ່ໄດ້ສັກໂທລະສັບເລີຍນັ້ນນີ້ ມີແຕ່ໄປສັກຢູ່ເຮືອນພວກ ອໍ ໄປສັກຢູ່ນັ້ນເນາະຊັ້ນ. ສະບາຍ ຈັ່ງວ່າຢ່າໄປສັກນຳກາເຮືອ. ຈັ່ງໃດ ສັກບໍ່ໄດ້ບໍ່? ສັກບໍ່ໄດ້ບໍ່ໂທລະສັບເຈົ້າ? ໄຟມັນດັບ ຢູ່ຫັ້ນກໍດັບ ດັບໝົດແລ້ວ. ບັດນີ້ບ່າວໂມຍຊິບໍ່ໄດ້ຖ່າຍຄລິບແລ້ວພີ່ນ້ອງເອີຍ ບໍ່ມີໄຟໂທລະສັບ. ພໍດີນ້ອງມິງເພິ່ນວ່າຊິໄປເບິ່ງກ່ອນ ຄັນມີແລ້ວຕົວເອງຊິໄປສາກໃຫ້ໂທລະສັບ. ນີ້ເນາະ ຕອນນັ້ນກໍຄືພີ່ນ້ອງໄດ້ເຫັນແລ້ວເນາະ ຄລິບຂອງສາວມິງກັບສາວມິດເນາະ ໄປເກັບຜັກ ຜັກນອກ ບໍ່ແມ່ນແຫຼະ ເກັບຜັກນອກຊ່ວງນັ້ນເນາະ. ເນາະ ກໍເລີຍນ້ອງໆເຫັນນະ ອັນນີ້ຄືເປົ້າໝາຍຢູ່ໃນເຮືອນຂອງເຂົາເນາະ ກໍຢູ່ປະມານນີ້ແຫຼະ. ໂອ້ ຈົນກວ່າຊິຮອດໝູ່ບ້ານນີ້ ບໍ່ແມ່ນເລື່ອງງ່າຍພີ່ນ້ອງ. ຄັກເວີຍ ຈີ່ໝາກເຜັດນີ້ຄັກອີ່ຫຼີ ຫອມ ຫອມເດ້ ໝາກເຜັດເດ້. ຫຼາຍວັນກໍຝົນຕົກຢູ່ນີ້. ມີປະມານເດືອນ 7 ສ່ຳນັ້ນ ຝົນຕົກ. ຈົນທີ 28 ກໍຊິເບິ່ງເຈົ້າເຮັດເມືອງອະ. ອາຍຸເອ ວັນທີ 29 ນັບແຕ່ວັນທີ 1 ເດືອນ 7. ຕົກບໍ່? ຊິເບິ່ງຊັດເມືອງເລິກໄປຍາຊາດ ວັນທີ 1 ເດືອນ 7. ແຕ່ວັນທີ 1 ເດືອນ 7 ເດີພີ່ນ້ອງ ຕອນນີ້ກໍວັນທີ 6 ຫົກມື້ແລ້ວເນາະ ຝົນຕົກ. ໄວ້ວັນທິດນະ ຍັງມື້ອື່ນຝົນຕົກ ວັນເສົາ ໄວ້ວັນທິດເທ່ງນະ ອາໄປອຸ້ຍ ເດືອນ 6 ຫົກມື້ຫົກວັນມັນຕົກ ຝົນຕົກ ເດືອນ 7 ເຈັດມື້ເຈັດວັນຝົນຕົກ. ຕົກແຮງແບບນີ້ ບໍ່ຢູ່ບໍ່ເຊົາ. ປູກກາເຟນີ້ງາມຢູ່ດອກ ຊ່ວງນີ້ປູກກາເຟ. ເຮັດກິນເບິ່ງໆເນາະ ວິຖີຊີວິດເຂົາເຈົ້າເຮັດກິນເນາະ. ແມ່ນລ້າງຜັກເນາະ ລ້າງຜັກ ລ້າງຜັກ ຜັກກາດພີ່ນ້ອງ ແລ້ວກໍຜັກບົ່ວເນາະ. ຕົວນີ້ເນາະ ເຮັດກິນເນາະ ອາຈານໃຫຍ່ເຮັດກິນ ຮຽນຈົບແລ້ວ. ນີ້ອາຈານນ້ອຍ ອັນນີ້ສາວເດີນີ້ເດີ ຊິວ່າເດັກນ້ອຍກໍບໍ່ໄດ້ເດ້ ນ້ອຍໃຈເດ້ ຈັກໜ້ອຍຂ້ອຍເປັນຜູ້ສາວ ວ່າຂ້ອຍເດັກນ້ອຍບໍ່ໄດ້ເດ້. ມີແຕ່ລູກເອື້ອຍຂອງ ລູກເອື້ອຍໝົດເລີຍນີ້ເດ້ ຊ່ອຍກັນເຮັດກິນ ຜູ້ໜຶ່ງຕຳໝາກເຜັດ ຜູ້ໜຶ່ງລູບຜັກ ຜູ້ໜຶ່ງລ້າງຖ້ວຍ ນີ້ກໍລ້າງຖ້ວຍແລ້ວນີ້ ຊ່ອຍກັນເຮັດກິນພີ່ນ້ອງ. ພວກເຮົາລວມທັງໝົດກໍເກົ້າຄົນ ຄົນທຳມະດາ. ແຕ່ວ່າມັນບໍ່ແຈ້ງ ບ່າວມົດຊິໄປຢູ່ທາງແຈ້ງ ເອົາໄປກ່ອນເດີ ເປີດປະຕູ ມິກ ມິກ ມັນຄາທາງນັ້ນ. ອັນນີ້ເຮົາກໍຖອກໄປເລີຍເນາະ ສະບາຍ ເຮົາເຮັດບ່ອນນີ້ເຮົາກໍຖອກເລີຍນີ້ ຖອກເລີຍ. ມັນນີ້ ບັນຍາກາດໃນບ້ານກໍຄືງາມອີ່ຫຼີ ແຕ່ວ່າຝົນຕົກບໍ່ສາມາດລົງໄປໄດ້ພີ່ນ້ອງ. ເຮົາເບິ່ງຢູ່ກ້ອງຄືຝົນຊິບໍ່ຕົກ ແຕ່ວ່າຝົນກໍຕົກອີ່ຫຼີພີ່ນ້ອງ ຕົກໜັກ ມື້ລະຝົນຕົກບໍ່ເຊົາ. ໂອ້ ສວຍນະ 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 ສວຍຕາ. ບ່າວໂມຍັງບໍ່ທັນໄດ້ສວຍເດີ. ກົກເຕົ້າ ກົກ ຈັກໜ້ອຍໄປເຕົ້າ ເອີ້ນວ່າກົກຈັກໜ້ອຍໄປເຕົ້າ ໄປໄຫ້ອະໄລຍົກອະ ສົມມຸດມັນຍັງເຕົ້າບໍ່ເປີດ ໄດ້ແຕ່ສຳລັບມັນກັບນະ ກໍໄດ້ໄຕ້ ເອີຍ ມັນ ຕາຍລະຕາຍ ມັນກໍ ຈະມາສົ່ງຂອງກິນຂອງຢາກ ແມ່ຂອງເອື້ອຍຂອງແມ່ບຸນອູ້ມ ອີຫຍັງເອົາມາໃຫ້ແມ່? ມາເລີຍ ຂຶ້ນມາເລີຍ. ເອົາ ແມ່ມາສົ່ງຂອງກິນ ຂອງກິນເນາະ. ອໍ ຂອງກິນເນາະ. ເອົາໄປເລີຍ ເອົາໄປເລີຍ. ຂອງກິນແຊບ ເອົາ ກິນແຊບ ເອົາໜຶ່ງ ໂຄຍລະຕຶກ ມາ ມາ. ຍອດໝາກອຶ ຍອດໝາກອຶເນາະ. ໂອ້ຍ ແມ່ເພິ່ນໄປສົ່ງແນວກິນຍອດໝາກອຶເນາະ. ແຊບແລ້ວ ຮັກລູກຮັກຫຼານ ນີ້ກໍຫຼານຂອງລາວໝົດເລີຍນີ້ ນີ້ກໍຫຼານໝົດນີ້. ອັນນີ້ກໍບຸນອູ້ມກັບບຸນແອວ ເອົາ ໃຫ້ບຸນອູ້ມ ໃຫ້ບຸນແອວ. ແຕ່ຕອນໃດ ໄອ້ລຳນຶກເດ ໄອ້ໃຫ້ ແຕ່ວ່າເຮົາກໍຊິເລາະເບິ່ງໃນໝູ່ບ້ານ ເພາະວ່າຝົນເຊົາຕົກແລ້ວ ເລາະໄປໜ້ອຍໜຶ່ງຊື່ໆເນາະ. ນີ້ກໍຈະແມ່ນໝູ່ບ້ານເນາະ ບ່າວມວຍໄດ້ລົງອີກຈາກເຮືອນເນາະ ແລ້ວກໍເຫັນໝູ່ບ້ານນີ້ເດີ ງຽບສະຫງົບຢູ່ເດ້ ຄັກເນາະ. ໝູ່ບ້ານມັນກໍປະມານນີ້ແຫຼະ. ຮືອນເຂົາເຈົ້າງາມຢູ່ເດ້ ເຮືອນເດ້ ບໍ່ແມ່ນວ່າບໍ່ງາມເດ້. ບັນຍາກາດລອບໆກໍປະມານນີ້ແຫຼະ. ໃນໝູ່ບ້ານກັນດອນເດີ ວິວກໍປະມານນີ້ແຫຼະ ວິວກໍປະມານນີ້. ແຕ່ວ່າບ່າວມວຍພັກຢູ່ເຮືອນຫຼັງນີ້ເນາະ ບ່າວມວຍພັກເນາະ ເຮືອນຫຼັງນີ້. ບັນຍາກາດມັນກໍປະມານນີ້ແຫຼະ. ໂອ້ ໜາວ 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 ວ່າຊິເລາະໄປກໍໜາວພີ່ນ້ອງ. ລູກຫຼານກໍເຈະຢູ່ນີ້ແຫຼະນີ້ ໜາວບໍ່ໄຫວ ບໍ່ໄຫວ ວ່າຊິເລາະໄປກໍບໍ່ໄຫວ ຝົນຕົກຍິກໆໆໆ ຝົນຕົກ. ເຮົາຊິຂຶ້ນຢູ່ເທິງເຮືອນນີ້ນະ ອອກເອີຍ ອອກ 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 ອອກ. ເວ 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 ເວຜົມ ແຕ່ງໜ້າແຕ່ງຕາ ຊິໄປເສຍຫຍ້າບໍ່? ໂອ້ຍ ຝົນຕົກແບບນີ້ໄປເສຍຫຍ້າພີ່ນ້ອງເອີຍ. ຫຍ້າກໍຄືນຢາກແລ້ວໄງ. ຊວນອ້າຍເພິ່ນໄປນຳເດີ ອ້າຍເພິ່ນນັ້ນ ອ້າຍເພິ່ນນັ້ນ ໃຫ້ລາວໄປນຳ. ອ້າຍເດີຫັ້ນ ບໍ່ແມ່ນອ່າວເດ້ນັ້ນ ອ້າຍ ບໍ່ແມ່ນອ່າວເດ້ ນີ້ອ່າວຖືກ ອັນນັ້ນອ້າຍເດ້ ເອີ້ນອ່າວບໍ່ໄດ້ເດ້ ເອີ້ນອ້າຍເດີ. ເປັນໃດ ອ້າຍຊິໄປເສຍຫຍ້ານຳພວກນ້ອງບໍ່ ປະມານນັ້ນ ອ້າຍຊິໄປບໍ່? ອ້າຍກໍຊິໄປຢູ່ດອກ ໃຫ້ອ້າຍລາວຍ່າງເດີ. ລອງຍ່າງໄປເບິ່ງ ອ້າຍລາວຢາກໄປເບິ່ງສັນຍານ ເບິ່ງຄລິບ. ຈະໄດ້ອ້າຍ ຊິໄປເບິ່ງສັນຍານບໍ່? ຊິໄປເບິ່ງສັນຍານ ໄປກັບພວກນ້ອງໆນີ້ເລີຍ ໄປເສຍຫຍ້າ. ໄປຢູ່ຫັ້ນມີສັນຍານເດ້ ຢູ່ຫັ້ນເຕັມເລີຍສັນຍານ. ແມ່ນ. ນີ້ເວີຍ ເອົານະ ຊິຫຍັບມາພີ້ກ່ອນ ລຸກຈ້ວຍ ໄປ ໄປ. ເອົາເລີຍລະນີ້. ນີ້ຄືນັ່ງ ໄປຫານີ້ກໍໄດ້ ໄປຖອດຊີວິດເດີ ລວກຜັກ ແກງຜັກ ຖືກ ບໍ່ແມ່ນລວກ ແກງເລີຍ ແກງຜັກພີ່ນ້ອງ ອາກາດ ແກງ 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 ແຊບໆ ພີ່ນ້ອງ. ນີ້ແຫຼະ ຊວນເດີ ຊວນອ້າຍເດີ ອ້າຍຈະໄປນຳເດີ ກ້າຊວນບໍ່? ໃຫ້ລາວໄປນຳ ໃຫ້ລາວເຈາະມັນ ຄັນມີມັນຕົ້ນໃຫ້ລາວເຈາະຈະໄດ້ ໃຫ້ອ້າຍເພິ່ນເຈາະເດີ. ມາ ນີ້ເນາະ ຄອບຄົວຂອງ ຄອບຄົວຂອງເອື້ອຍແມ່ບຸນອູມ ເນາະ ເຈົ້າຂອງຄອບຄົວ. ເຮັດຫຍັງກະສອບ? ໃຜຮູ້ພາສາກໍສາມາດເວົ້າໄດ້ເດີພີ່ນ້ອງ ເວົ້າໄດ້. ແມ່ນຫຍັງ? ໂອ້ ຊີ້ນບໍ່? ຊີ້ນແຫ້ງ. ໂອ້ ຄິດວ່າເຕັມກະສອບຊີ້ນແຫ້ງ. ຊີ້ນຫຍັງ? ຊີ້ນຂ້ອຍ ບໍ່ແມ່ນ ຊີ້ນພານ ຊີ້ນພານ. ໂອ້ ຊີ້ນພານ ຊີ້ນແຫ້ງ. ໃຊ່ລະອ້າຍ ບໍ່ມານັ່ງ ຊິໄປໃຫ້ລະບໍ່ມັນເນາະ. ຊີ້ນ ປາດຊີ້ນແຫ້ງ ນາງເອກ ນາງເອກມິດເດ້ນີ້ເດ້ ປາດຊີ້ນແຫ້ງ. ອ້າວ ປາດ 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 ກິນຈັກໜ້ອຍ ດຽວໄປສວນ ບາງທີບ່າວມວຍກໍຊິໄປນຳຈັກໜ້ອຍ. ລອງຊິມນະ ລອງຊິມ ລອງຊິມ. ວ້າວ ແຊບບໍ່? ແຊບ ແຊບ ແຊບ. ຄົນປັດແຮງງາມແຮງແຊບ. ອັນນີ້ແຮງຫຼໍ່. ລະວັງຖືກຕີນຖືກມືເດ້. ສາວມາແລ້ວ ສາວມາແລ້ວ ມາ ມາ. ອ້າຍ ບໍ່ສັ່ນບໍ່? ສຽງກວ່າໄອໂຟນເດ້ນະ. ໃຊ່ ມາແລ້ວ ມາແລ້ວ. ອ້າວ ຊົມ ອ້າວ. ສະບາຍດີທຸກຄົນ ຕອນນີ້ເນາະ ບ່າວໂມຢູ່ໃນເຮືອນຂອງແມ່ບຸນອູ້ມເນາະ ຄືແມ່ຂອງແມ່ບຸນອູ້ມກໍຄືມີລູກສາວຫຼາຍຄົນເນາະ ຫົກຄົນພຸ້ນເນາະ. ແຕ່ວ່າຕອນນີ້ກໍຄືຄລິບນີ້ອາດຈະສິ້ນສຸດສ່ຳນີ້ເນາະ ຄລິບໜ້າເຮົາກໍຈະພໍ້ກັນໃໝ່ ເພາະວ່າຈັກໜ້ອຍກໍຄືນ້ອງໆເພິ່ນຈະໄປເສຍຫຍ້າ ບາງທີບ່າວໂມກໍຊິໄປນຳພີ່ນ້ອງ. ຄລິບນີ້ອາດຈະສັ້ນ ແຕ່ວ່າສັ້ນເກີນໄປກໍບໍ່ໄດ້ສັ້ນ ວ່າບໍ່ຍາວເກີນໄປກໍບໍ່ໄດ້ຍາວດອກ ສ່ຳພໍດີພີ່ນ້ອງ. ໂອເຄເນາະ ຄລິບນີ້ກໍປະມານນີ້ແຫຼະ ບາຍບາຍທຸກຄົນ.